ມັນຊິໄຫຼເຊາະອອກຢູ່ແລ້ວນີ້ ມັນຊິໄຫຼລົງອີກນີ້ ເພາະວ່າມັນບໍ່ມີແນວກັ້ນເດ້ ໂຕນີ້ນະເນາະ. ໂດຍ. ດິນໂຕນີ້ນະ ມັນບໍ່ແຈບເດ້ ມັນບໍ່ແໜ້ນ ມັນຊິນີ້ແຫຼະ ຕົກມາ. ເອົາ ພີ່ນ້ອງເອີຍ ກ່ອນກັບກະມາທາງນີ້ກ່ອນບາດນີ້ເນາະ ເຕົ່າໆມາທາງດິນດອນຕອນຫຍ້າ ທາງນ້ອງອອຍກ່ອນ ເປັນຈັ່ງໃດ ຫຼັງຈາກທີ່ເພິ່ນປັບດິນປັບດອນເນາະ ເພິ່ນຝັງຮຽບຮ້ອຍແບບຖາວອນແລ້ວບໍ່ ພີ່ນ້ອງເອີຍເນາະ. ແຕ່ກໍບໍ່ຮູ້ວ່າທາງນ້ອງອອຍຊິຢູ່ເຮືອນບໍ່ມື້ນີ້ ພີ່ນ້ອງເອີຍເນາະ. ຢູ່ຢູ່ບໍ່ເດ້ເນາະ ຄືເປັນງຽບໆມື້ນີ້ ພີ່ນ້ອງເອີຍ. ຈັກຊິແມ່ນໄປທາງໃດ ດຽວຈັ່ງເອີ້ນຖາມເບິ່ງ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພົບພໍ້ກັນຍາມຄ່ຳຍາມແລງ ກ່ອນຕ່າວກັບບ້ານມື້ນີ້ເນາະ ເພາະວ່າດົນເດືອນດົນນານ ພີ່ນ້ອງເອີຍເນາະ. ຝົນຕົກລົງມາ ນ້ຳໄຫຼໄປ ດິນໜຽວແລ້ວບາດນີ້ ພີ່ນ້ອງເອີຍເນາະ. ສະແດງວ່າເພິ່ນຂຸດອັນນ່າ ປັບອັນນີ້ອີກໄດ໋ນີ້. ເບິ່ງ ດຽວໄປອັນນ່າ ຫາເບິ່ງທາງນ້ອງອອຍກ່ອນ. ນ້ອງອອຍເອີຍ ອອຍ ອອຍ ຢູ່ຢູ່ບໍ່ ພີ່ນ້ອງເອີຍເນາະ. ເບິ່ງ ເອີ້ນຖາມເບິ່ງກ່ອນເນາະ ຢ້ານແຕ່ບໍ່ຢູ່ຫັ້ນແຫຼະ. ອາຍະ ອອຍຢູ່ບໍ່? ອາຍະເອີຍ ອາຍະ ອອຍຢູ່ບໍ່? ຢູ່ໃສ? ຮະ? ຢູ່ພຸ້ນບໍ່? ເອົາ ຊັ້ນໄປພຸ້ນກ່ອນເນາະ. ມາແຕ່ໃສພີ່ນ້ອງເອີຍ? ເຮັດ ມາເບິ່ງອັນນັ້ນເພິ່ນປັບແນວໃດອີກພີ່ນ້ອງເອີຍເນາະ. ດິນດອນຕອນຫຍ້າ ຍູ້ໄປໃສ່ອັນທາງນີ້ອີກບໍ່? ໂອ້ຍ ຝົນຕົກມາໂລດ ໄຫຼອັນນີ້ລົງໄປອີກເນາະ. ໂອ້ ດິນໜຽວພີ່ນ້ອງເອີຍ. ໂອ້ ສະບາຍດີລະ. ສະບາຍດີ. ໂອ້ຍເນາະ ຂຸດໃໝ່ບໍ່? ໂດຍ ຫາກະພໍເຮົາຂຸດແຕ່ມື້ວານນີ້. ຂຸດໄປໃສນີ້? ຂຸດແບບໃດນີ້ນະ? ເບິ່ງ ຂຸດເອົາແຕ່ນີ້ໄປຢູ່ລຸ່ມນັ້ນແຫຼະ. ລົງລຸ່ມ. ໂດຍ. ໂອ້ ຝົນຕົກມາມັນໂດດໜຽວຕິບັດນີ້ເນາະ. ໂດຍ. ເຮີ້ຍ ຝັງຊື່ຢູ່ບໍ່ຫຼັກນະ? ໂດຍ. ຮະ? ຊື່ແລ້ວ. ຊື່ບໍ່? ໂດຍ. ໃສ່ເບິ່ງດູ. ໂອ້ ນີ້ມັນນີ້ເນາະ. ອັນນີ້ຄືເພິ່ນຂຸດ ນີ້ມັນເປັນຫຼ່ຽມເດ້ ຂຸດ ແຕ່ບໍ່ຍູ້ລົງ ມັນກະດິນທາງນີ້ມັນກະຊິສະໄຫຼລົງຢູ່ແລ້ວ ເພາະວ່າຝົນຕົກນີ້. ໂອ້ ໄປເບິ່ງທາງນັ້ນ ຝົນຕົກແຕ່ມື້ກີ້ນີ້ແຮງ. ມັນແຮງນະ ມັນຊິໄຫຼລົງນີ້ເນາະ. ໂດຍ. ໄປເບິ່ງທາງນັ້ນດູ ມັນອັນວ່າໄຫຼລົງເບິດໄດ້ຈັກ. ໂອ້ ເບິ່ງກັນ ອຶບ ໂອ້ ໜຽວພີ່ນ້ອງເອີຍ. ໂອ້ ໂອ້ຍ ຫ້ອຍໄປໃສນີ້? ໂອ້ ໂຕ ໜຽວແຮງອີ່ຫຼີ. ນີ້ມັນຊິໄຫຼເຊາະອອກຢູ່ແລ້ວນີ້ ມັນຊິໄຫຼລົງອີກນີ້ ເພາະວ່າມັນບໍ່ມີແນວກັ້ນເດ້ໂຕນີ້ນະເນາະ. ໂດຍ. ດິນໂຕນີ້ນະ ມັນບໍ່ແຈບເດ້ ມັນບໍ່ແໜ້ນ ມັນຊິ ນີ້ແຫຼະ ຝົນຕົກມາມັນກໍຊິໄຫຼລົງໄປເບິດຄືເກົ່າເນາະ. ໂດຍ. ຄຳວ່າມີແປ້ນນີ້ ເຮົາຕ້ອງຝັງຫຼັກ ຂຸດໆໆໆ ໃຫ້ມັນຕ້ານດິນໄວ້ເນາະ ເພື່ອບໍ່ໃຫ້ມັນເຊາະໄປ ເພື່ອເປັນຂີ້ຫີນເນາະ ນີ້ ເພື່ອບໍ່ໃຫ້ອັນນັ້ນນ້ຳມັນເຊາະລົງ. ຕໍ່ໄປຝົນຕົກມັນກໍຊິໄຫຼລົງໄປເລື້ອຍໆ ດິນພວກນີ້ນະ. ນັ້ນແຫຼະເນາະ. ເອົາ ບໍ່ໄດ້ໄປໃສບໍ່ມື້ນີ້? ໂດຍ ເມືອແຕ່ຫາໜໍ່ໄມ້ແຕ່ມື້ເຊົ້ານີ້. ໄດ້ບໍ່? ໄດ້. ໜໍ່ໄມ້ທີ່ເຂົາເຮັດເຮືອນຫັ້ນ. ໜໍ່ໄມ້ຫຍັງ? ໜໍ່ໄມ້ເຂົາເຮັດເຮືອນນັ້ນ ເຂົາ ໜໍ່ໄມ້ຜາງບໍ່? ຫຶ? ບໍ່ຮູ້ ເຮົາລືມແລ້ວ. ລືມລະ? ໂດຍ. ສາລາວເອີ້ນແນວໃດບໍ່ຮູ້. ໃສ ໄປໃສບາດນີ້? ບໍ່ດີ ເອົາຊື້ນັ້ນບໍ່? ໂດຍ ສະບາຍດີ. ບໍ່ດີ. ສະບາຍດີ. ເອົາໄປຊື້ຫຍັງ? ໂດຍ ໄປໃສ? ໄປໃສ? ເຈົ້າຊິໄປໃສ? ໄປຊື້. ຮະ? ເອົາຊິຊື້ຫຍັງເດີ? ບໍ່ໄດ້ຊື້ຫຍັງ. ໂດຍ. ໂດຍ ບໍ່ດີ. ໄປ ສະບາຍດີ. ໂອເຄ ນະ ຈັກວ່າເກີດພ້ອມກັນຈັກບໍ່? ຫຶ? ບໍ່ຮູ້. ຊິບໍ່ລຸ້ນລາວຄາວດຽວເຈົ້າບໍ່? ບໍ່ຮູ້. ລາວຕອນນັ້ນໄດ້ຝາແຝດ ເປັນຜູ້ຍິງກັບຜູ້ຊາຍ. ອໍ ລາວຝາແຝດບໍ່? ໂດຍ ຜູ້ຍິງເສຍ. ອໍ ແລ້ວກໍລາວເປັນຜູ້ຊາຍກໍຢູ່ເປັນແບບນີ້ແຫຼະ. ເປັນບ້າແບບນີ້. ໂອ້ ລາວນີ້ຄືນ້ອງ ມີນ້ອງຝາແຝດ. ໂດຍ ເປັນຜູ້ຍິງ ແຕ່ວ່າເສຍນີ້ຄືຕັ້ງແຕ່ອອກມາພຸ້ນບໍ່ ຫຼືວ່າໃຫຍ່ເຕີບ? ແມ່ນ. ໂດຍ ເນາະ ໂດຍ ໄປ ໄປ ຜູ້ ໄປ ໄປພຸ້ນ ຫຼິ້ນພຸ້ນເດີ. ດິນມັນໜຽວແຖວນີ້ນະ ນ້ຳຝົນຕົກມາແລ້ວມັນໄຫຼລົງມາເນາະ. ໂດຍ ມີແຕ່ເຈົ້າມີໄມ້ແປ້ນ ຫຼືວ່າໄມ້ເກົ່າໆນີ້ ກະພາກເກົ່າໆນີ້ເດີ ກັບພໍ່ເຈົ້ານີ້ ເຈົ້າຕ້ອງເຮັດຫຼັກກັ້ນໄວ້ ບໍ່ໃຫ້ດິນມັນໄປ. ໂດຍ ໄປ ຢ້ານວ່າມັນເຊາະໄປເບິດຫັ້ນດອກ. ຢ້ານມັນ ດິນ ນ້ຳມັນເຊາະໄປເບິດນີ້ ມັນຊິໂກນໄປເລື້ອຍໆ. ແໜ້ນເບິດຄູ່ຫຼັກແລ້ວບໍ່? ໄປເບິ່ງດູ ເຮັດມັນແໜ້ນຈັບເຈືອເດີ. ໂດຍ ໂອ້ ຍັງບໍ່ທັນແໜ້ນງ່າຍດອກ ດິນອັນນີ້ນະ ໜຽວຊ້ຳເນາະ. ໂອ້ ແມ່ນບໍ່? ໂດຍ ເອົາ ກໍໄດ້ຢູ່ດອກເນາະ ກໍບໍ່ເປັນຫຍັງຊ່ຳນີ້. ໂອ້ ໜຽວດີ ດິນຂີ້ດອນນີ້. ໂອ້ ເອື້ອຍໄປໃສຊະ ເອື້ອຍມຶງ? ບໍ່ຮູ້. ບາງເທື່ອກໍໄປຫຼິ້ນຢູ່ເຮືອນໝູ່. ບໍ່? ໂດຍ ແມ່ເຈົ້າເດ້ຊະ? ແມ່ກໍຫາກໍເມືອແຕ່ໄປຫາ ໄປໄຮ່. ໄປໄຮ່. ໂດຍ ໄປຜູ້ດຽວແລ້ວບໍ່? ກັບພໍ່. ໂດຍ ໄປເບິ່ງເຂົ້າ ເຂົ້າກໍບໍ່ງາມຄືເກົ່າ. ໃກ້ຊິໄດ້ຮູດແລ້ວບໍ່? ບໍ່ຮູ້ ແມ່ຂ້ອຍວ່າມັນຍັງບໍ່ໄດ້ທັນອອກ. ບໍ່? ໂດຍ ອໍ ຍັງທັນໄດ້ອອກຊ້ຳ. ໂດຍ ໂດຍ ຖືວ່າເຂົ້າກາງເນາະ. ໂດຍ ບ່ອນງາມນັ້ນມັນອອກແລ້ວ ອອກເຮັດເຂົ້າກຳໄດ້ແລ້ວ. ໂດຍ ຝົນຕົກເຊົ້າ ມັນຮ້ອນອົບເອົ້າ ພີ່ນ້ອງເອີຍເນາະ. ເປັນໃດບັນຍາກາດມື້ນີ້? ເອົາເນາະ ມື້ນີ້ລະບ່າວກໍຊິເດີນທາງກັບກ່ອນເດີ ມື້ນີ້ເດີ. ໂດຍ ພຸ້ນແຫຼະ ອີກຫຼາຍມື້ເຕີບ ບໍ່ມີຂອງຝາກ ລະບ່າວຊິເມືອ. ໂດຍ ບໍ່ເປັນຫຍັງດອກເນາະ ໄດ້ຫຼາຍແລ້ວມື້ນີ້ ໄດ້ທັງນ້ອງມາຍ ນ້ອງທາຍ ແລ້ວກະນ້ອງນ້ຳ ໄດ້ຫຼາຍແລ້ວ ໜໍ່ໄມ້ໜໍ່ມັນມື້ນີ້. ໂດຍ ເນາະ ບໍ່ມີກໍບໍ່ເປັນຫຍັງດອກ. ຂໍແຕ່ເຈົ້າອັນນ່າ ມີກິນກໍພໍເນາະ. ໂດຍ ມາເພື່ອຄອບຄົວແຫຼະ ໄປຫາໜໍ່ໄມ້ໜໍ່ມັນ ຫຼືວ່າຫາຊ້ອນປູຊ້ອນປາກໍໄດ້. ໂດຍ ເນາະ ອັນນີ້ກະນີ້ແຫຼະ ພໍປັບແລ້ວມັນກະກວ້າງງາມ ພີ່ນ້ອງເອີຍເນາະ ດິນດອນຕອນຫຍ້ານີ້ກໍໄດ້ ຖືວ່າໂອເຄເນາະ. ແຕ່ວ່າມັນກະ ນ້ຳມັນຢາກໄຫຼແດ່ບ່ອນນີ້ ເພາະວ່າມັນ ດິນເຮົາຍູ້ລົງມາເດ້ ມັນກະຊິບໍ່ຄືໂຕນັ້ນເນາະ. ທາງນີ້ເດ້ ຊື່ຢູ່ບໍ່ຝັ່ງນີ້? ຮະ ຊື່ຢູ່ບໍ່? ທາງນີ້ ນີ້ ເນາະ ເອົາ ນັ້ນແຫຼະ ມີແຕ່ປັບດິນໄປກ່ອນເນາະ. ໂດຍ ຖ້າມີເງິນມີຄຳ ເຈົ້າກະພາກັນຍັບຍ້າຍໃສ່ສອຍລົງມານີ້ບາດນີ້ ມ້າງລົງມານີ້ ເພາະວ່າທາງຊຸມເຮົາກະໝົດງົບປະມານແລ້ວ ພີ່ນ້ອງເອີຍເນາະ. ບໍ່ມີໃຜມີແລ້ວໃນຕອນນີ້ເນາະ ຖືວ່າຈົບບໍລິບູນ ພີ່ນ້ອງເອີຍ. ບໍ່ມີຫຍັງເກີດຂຶ້ນຕອນນີ້ ມີແຕ່ວ່າດິນຢ່າງດຽວເນາະ. ທາງຄອບຄົວນ້ອງອອຍນີ້ ທາງທີມງານເຮົາບໍ່ມີຫຍັງແລ້ວເນາະ. ຖ້າມີກະຈັ່ງວ່າກັນເພີ່ມເຕີມ ພີ່ນ້ອງເອີຍ. ໂອ້ ຮ້ອນດີໆບາດນີ້ເນາະ ຝົນຕົກເຊົ້າກໍໄດ້. ຕອນກາງເວັນນັ້ນໜາວ ຝົນຕົກ. ຮ້ອນ ພີ່ນ້ອງເອີຍ ຮ້ອນອົບເອົ້າເນາະ. ເອົາ ໂດຍ ທາງນີ້ເພິ່ນກໍຍັງມ້າງບໍ່ເບິດເນາະ. ໂດຍ ຍັງຮື້ໄປບໍ່ເບິດ ຄ່ອຍເປັນຄ່ອຍໄປ ທາງນີ້ກໍໄດ້ ຖືວ່າທະຍອຍໄປນຳ. ຕ ະຍອຍມ້າງໄປ ຮື້ຖອນໄປ ທາງນີ້ກໍໄດ້ເນາະ. ຍັງອີກສອງກະຕຸບເນາະ ທັງກະຕຸບອາຍະ. ຕົວນີ້ກະງາມແລ້ວ ທາງອັນນີ້ທາງ ພີ່ນ້ອງ ທາງເພິ່ນຈົ່ງອອກພຸ້ນນີ້. ຕົວນີ້ກະເພິ່ນບໍ່ໄດ້ຂາຍ ເພິ່ນຊິຈົ່ງທາງເຂົ້າພຸ້ນແຫຼະ ເພາະວ່າເພິ່ນມີດິນພຸ້ນອີກເດ້ ເພິ່ນຕ້ອງມີທາງເຂົ້າໄປອີກ ໄປຮົ້ວໄປສວນເນາະ. ຖ້າຂາຍເບິດນີ້ກະເປັນດິນຕາບອດນະພີ່ນ້ອງ. ຕົວນີ້ກະຫຼັງຈາກທີ່ວ່າມ້າງຖອນມາແລ້ວ ລາວກະຄືຊິປະກາດຂາຍຕໍ່ໄດ້ນີ້ພີ່ນ້ອງ ຕິດທາງນີ້ເນາະ. ໂດຍ. ເພິ່ນກະຊິດັນດິນລົງມານີ້ ປ້າ ງາມເລີຍແຫຼະພີ່ນ້ອງເອີຍເນາະ. ຖ້າຜູ້ໃດໄດ້ນີ້ ສຸດຍອດເລີຍແຫຼະ ງາມ. ໂດຍ ໄປ ໄປຫຳ ໄປ ສະບາຍດີ. ໄປຫຼິ້ນພຸ້ນເດີ. ລາວບໍ່ຄ່ອຍອັນນີ້ພີ່ນ້ອງເອີຍເນາະ ລາວບໍ່ຄ່ອຍເຕັມ ຕັ້ງແຕ່ເກີດເນາະ. ໂດຍ. ພໍ່ແມ່ລາວຢູ່ໃສຈະເຮືອນເນາະ? ຢູ່ເຮືອນຕິດກັບເຮືອນເອື້ອຍທິດຫັ້ນ. ຢູ່ນີ້ບໍ່? ໂດຍ. ແຕ່ມື້ເຂົາ ເຮືອນນ້ອງທາຍັງບໍ່ແລ້ວນັ້ນ ບ່າວລາວເອົາເງິນໃຫ້ລາວ 300,000. ໂດຍ ຜູ້ໃຫຍ່ເພິ່ນຝາກເງິນມາໃຫ້. ໂດຍ. ພໍລາວໄດ້ຊື້ຢູ່ຊື້ກິນເນາະ. ໂດຍ. ກະຕາອີ່ຕົນລາວຢູ່ແລ້ວພີ່ນ້ອງເອີຍ ເນາະ. ພໍ່ລາວກໍປ່ວຍ. ບໍ່? ໂດຍ. ອໍ ເຮືອນລາວມີລູກຈັກຄົນ? ມີຍາດພີ່ນ້ອງຈັກຄົນ? ມີລູກລາວສີ່ຄົນ ສີ່ກັບລາວຫັ້ນແຫຼະ. ແລ້ວກໍ ລູກຫຼ້າບໍ່ນີ້? ໂດຍ. ແລ້ວເອື້ອຍໄພໜຶ່ງຄົນ ເອື້ອຍໄພ ອ້າຍ ເມຍອ້າຍກົກ. ຫົວແລ້ວພຸ້ນເນາະ. ມັກແຮງ ເຂົາວ່າຫົວນີ້. ເນາະ ເຮັດໄດ້ຊະພີ່ນ້ອງເນາະ ເປັນຕັ້ງແຕ່ເກີດເຂົາກໍໄດ້ ໄປທຸກທີບແລ້ວນີ້ ຍ່າງໄປທຸກທີບເລີຍ. ໂດຍ ເນາະ ແຕ່ເດືອນນັ້ນກໍມັນໄປຢູ່ຮອດບ້ານເອື້ອຍເຮົານັ້ນ. ພຸ້ນ. ໂດຍ. ຍ່າງໄປເນາະ. ໂດຍ. ກໍຍັງດີນະ ຍັງຍ່າງກັບມາໄດ້ເນາະ. ໂດຍ. ຍ່າງໄປເລື້ອຍໆ ພີ່ນ້ອງເນາະ ໄປແບບຜູ້ດຽວ ບ້ານໃດກໍໄປ ບ້ານນັ້ນທີ່ວ່າ ໂອ້ ເນາະ ກໍໄດ້ໄປເດ້ ເພິ່ນຍ່າງໄປຕອນນັ້ນ ສະຫຼອດສອດແສດໄປ. ບ້ານສະກີນີ້ຕະຫຼອດ ລາວໄປ ເວລາຄົນຕາຍນະໄປຕະຫຼອດ. ມັນກໍໄປຫຼິ້ນໄປຢອກເດັກນ້ອຍ. ໂດຍ ສະບາຍດີ. ມັນວ່ານະບ່າວບໍ່ຊຽງ. ບໍ່ແມ່ນບໍ່ຊຽງ. ບ່າວບຸນ ເວົ້າດູ ເວົ້າດູ ບ່າວບຸນຊະ. ບໍ່ຊື່. ຫາ ບໍ່ຮູ້. ເວົ້າຊື່ໃຫ້ຖືກຕິ. ເຈົ້າຊື່ຫຍັງ? ບໍ່ຊຽງ ບໍ່ຊຽງ ມື້ນີ້ຊື່ລະ. ບໍ່ ຊື່ເຈົ້ານັ້ນ. ໂດຍ. ເຈົ້າຊື່ຫຍັງ? ຮະ? ວິນ. ເຈົ້າຊື່ຫຍັງ? ອັນບລັອກໄປນະ ຮວງຫ້ວຍ. ເຈົ້າຊື່ຫຍັງລະ? ວິນ. ວິນ ວິນເນີບໍ່? ເອີຍເນາະ ເພິ່ນບໍ່ຮູ້ພີ່ນ້ອງເອີຍ. ເປັນຫຍັງ ຢາກກິນຂະໜົມບໍ່? ຮະ? ດຽວຈັ່ງໄປເອົາໝີ່ໄປຕົ້ມເດີ. ດຽວໄປເອົາໝີ່ຢູ່ລົດ ໄປຖ້າຢູ່ພຸ້ນເດີ. ໄປລະ ຖ້າຢູ່ຫັ້ນແລ້ວເນາະ. ໜຶ້ງເຂົ້າໜຶ້ງນ້ຳແລ້ວລະບໍ່ມື້ນີ້? ໂດຍ. ໜຶ້ງເຂົ້າແຕ່ເວັນເລີຍ? ໂດຍ. ຖືວ່າຮຽບຮ້ອຍເນາະ. ແຕ່ມື້ເຊົ້ານີ້ກິນເຂົ້າເຢັນ ແລ້ວກະໜຶ້ງຕອນ ກ່ອນຕອນເວັນເລີຍ. ໂດຍ ໄປຮົ້ວໄປໄຮ່ໄປສວນ ມີແຕ່ພໍ່ກັບແມ່ບໍ່? ໂດຍ. ຖ້າພໍ່ກັບແມ່ໄປນີ້ແມ່ນເຈົ້າຢູ່ບໍ່? ໂດຍ. ເພາະວ່ານ້ອງຜູ້ນັ້ນຍັງນ້ອຍໆ ພຸ້ນນະເນາະ. ໂດຍ. ຍັງນ້ອຍແຮງ ອາຍະກະເຖົ້າແລ້ວ ກະປວດແອວປວດຫຼັງ. ອາຍະລາວກໍເອົາບໍ່ໄດ້ແລ້ວ ບໍ່ກຸ້ມແລ້ວເນາະ. ໂດຍ. ລູກຫຼານກໍບໍ່ຕິ ພີ່ນ້ອງເອີຍ ຄົນເຖົ້າເນາະ ເອົາລູກເອົາຫຼານກໍບໍ່ຄ່ອຍໄດ້ແລ້ວດຽວນີ້. ມີແຕ່ ຕອນນັ້ນຍັງແຂງວ່າ ຍັງແຂງແຮງວ່າ ແລ້ວກໍເອົາໄດ້ ນ້ອງເຮົາ. ໂດຍ. ແຕ່ຕອນນີ້ລາວກໍເຖົ້າແລ້ວ ເຮົາກໍໃຫຍ່ແລ້ວ ແລ້ວກໍເອົາເອງ. ໂດຍ. ນ້ອງ ນ້ອງກໍຊິໃຫຍ່ແລ້ວ. ໂດຍ. ປີປາຍບໍ່ນ້ອງເຈົ້າ ຄື 2 ປີ? ປີປາຍ. ເພາະວ່າຕອນແມ່ເຈົ້າໄດ້ໃໝ່ໆ ລະບ່າວເຄີຍມາ ຂຶ້ນມາຢູ່ເທື່ອໜຶ່ງ ເຈົ້າຈື່ບໍ່? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ມັນຫາກດົນນີ້ແຫຼະພີ່ນ້ອງ ຕັ້ງແຕ່ລາວໄດ້ໃໝ່ໆ ລາວໄດ້ເອງ ໄດ້ຢູ່ຫັ້ນເລີຍ. ໂດຍ. ຄອດເອງເລີຍ ຄອດຜູ້ດຽວເລີຍຫວາ ອາຍະເຈົ້າຫວາ. ຢູ່ໄຟສາມມື້ໜຶ່ງກໍໄປຫາຢູ່ຫາກິນຄືເກົ່າເນາະ ບໍ່ໄດ້ຢູ່ທາງແມ່ເຈົ້ານະ. ໂດຍ. ລຳບາກຢູ່ເດ້ ທາງຜູ້ເປັນຜູ້ຍິງ ສ່ວນຫຼາຍຜູ້ຍິງທາງນີ້ລຳບາກກວ່າຜູ້ຊາຍນະເນາະ. ເປັນຈັ່ງໃດ ຜູ້ທາງປະຕູ 7 ປີກະ ໂອ້ ກ້ວຍລາວອອກກະເນາະ ລາວປູກຄາວດຽວເນາະ. ໂດຍ. ປະຕູກ້ວຍ 7 ປີ ອັນປະຕູ 7 ປີນີ້ພີ່ນ້ອງ ກ້ວຍລາວອອກແລ້ວ ນັ່ງນີ້ພຸ້ນ ເປັນຈັ່ງໃດ? ພຸ້ນຢູ່ຫຼັງເກົ່າລາວພຸ້ນ ກ້ວຍຍັງບໍ່ແກ່ກະເຂົາຕັດ. ກ້ວຍໃຜ? ກ້ວຍລາວຫັ້ນແຫຼະ. ເຂົາລັກຕັດບໍ່? ບໍ່ ລາວຕັດເອງ. ເອົາ ລາວຕັດໄປຫຍັງມັນບໍ່ແກ່? ບໍ່ຮູ້. ມັນຂາຍໄດ້ບໍ່? ບໍ່ ລະກະມ້ຽນຢູ່ເຮືອນ ມ້ຽນຢູ່ເຮືອນ ເວລາຝົນຕົກກະຖິ້ມແຫຼະ. ຢ້ານຟ້າຟາດ ແຕ່ວ່າຄັນມ້ຽນກ້ວຍຢູ່ເຮືອນ. ໂດຍ. ຕອນນັ້ນກ້ວຍໝົດສຸກແລ້ວລະ ກ້ວຍມັນແກ່ແລ້ວກໍເຮົາເກັບ ພໍເຮົາກໍໃສ່ກັບ. ໂດຍ ເນາະ. ກ້ວຍຫອມແດ່ ລາວຕັດເອງ. ແຕ່ກ້ວຍເຈົ້ານີ້ຍັງບໍ່ແກ່ນີ້ເນາະ. ໂດຍ. ເພາະເຮົາວ່າ 4 ເດືອນຈັ່ງແກ່. ເພື່ອມັນຊິແກ່. ໂດຍ. ປະມານເດືອນ 2 ເດືອນເນາະ. ໂດຍ. ເພາະເຮົາວ່າຄັນມັນແກ່ແລ້ວ ມັນລະໃກ້ຊິສຸກແລ້ວ ກະຄັນເວລາມື້ໃດທີມງານຊິເມືອລະໃຫ້ທີມງານ. ໂດຍ. ມັນແກ່ກ່ອນກໍໄດ້ເນາະ ມັນຍັງບໍ່ທັນໄດ້ແກ່. ໂດຍ. ກ້ວຍໂຕນັ້ນກໍຄືກັນ ຍັງບໍ່ແກ່. ຄັນເທື່ອໃດມັນແກ່ພໍໄດ້ຂາຍກໍຂາຍເລີຍ. ໂດຍ. ພໍໄດ້ຊື້ຢາກຊື້ກິນເນາະ. ໂດຍ. ຊື້ເຂົ້າຊື້ນ້ຳຫັ້ນແຫຼະ. ເຂົ້ານ້ຳອັນຊຸມລະບ່າວມາໃຫ້ຕອນນັ້ນຍັງເຫຼືອຈັກຊອບຊະ? ຍັງເຫຼືອເຄິ່ງ ຍັງເຫຼືອຊອບເຄິ່ງ. ເຫຼືອຊອບເຄິ່ງ. ໂດຍ. ແລ້ວກະແມ່ເຮົາໄປຮັບຈ້າງສອງມື້ ແຕ່ມື້ວານນີ້ກັບມື້ວັນຈັນ ແລ້ວກະຊື້ເຂົ້າກະໂລ. ຊື້ມາໄວ້ເພີ່ມອີກ. ໂດຍ. ດີແລ້ວເນາະ. ແລ້ວຊື້ເຂົ້າເຜືອກແດ່. ຊື້ເຂົ້າເປືອກພ້ອມ. ໂດຍ. ແລ້ວຕອນນີ້ກໍຊິໝົດແລ້ວ. ໂດຍ ໂດຍ. ແລ້ວຊື້ ຄັນມີສ່ຳ 150,000 ແລະ 120,000 ວ່າ ແມ່ເຮົາວ່າຊິໄປຊື້ເຂົ້າເຈົ້າ. ຊື້ມາໄວ້ອີກ. ໂດຍ. ຊື້ເຂົ້າແບບນັ້ນແດ່ ແລະຊື້ທັງເຂົ້າກະໂລແດ່. ຊື້ມາໄວ້ຫັ້ນແຫຼະ ເພາະວ່າຕອນນີ້ກໍເຂົ້າຊຸມລະບ່າວມາໃຫ້ນີ້ກະ ມັນກະໃກ້ຊິເບິດແລ້ວ ກໍເວລາຫາເງິນມາໄດ້ກໍຊື້ຊ້ອນໄວ້. ໂດຍ. ເນາະ ເວລາມັນເບິດແລ້ວ ບໍ່ໄດ້ມີກິນເດ້ເນາະ. ໂດຍ. ເອົາ ໄປຊະ ພຸ້ນລະ ໄປຫາໝີ່ມາຕົ້ມໄປ. ໂດຍ. ເນາະ ຝົນຕົກເຊົ້າ ເຫື່ອອອກພີ່ນ້ອງເອີຍ ມັນເອົ້າເດ້ ເອົ້າແຮງເນາະ ອົບເອົ້າອີ່ຫຼີ. ທາງນີ້ກໍເພິ່ນຍັງຝົນເມືອບໍ່ເບິດພີ່ນ້ອງເອີຍ ກະຕຸບນີ້ ຝົນຕົກມາ ປາໂດ ພີ່ນ້ອງເອີຍເນາະ. ໄປ ໄປ ຈັ່ງໃດ ປະກາດເຈົ້າບໍ່ນີ້? ໂດຍ. ຫວ່ານຕອນໃດ? ແຕ່ບໍ່ຮູ້ຈັກມື້ແລ້ວ. ເປັນໃດຕູ້? ກິນຫຍັງຫັ້ນ? ກິນຫຍັງ? ກິນປາ. ກິນປາເຫຼັ້ນບໍ່? ຄືບໍ່ກິນກັບເຂົ້າ? ຮະ? ຮະ? ເຂົ້າບໍ່ມີຫຍັງຕົ້ມ. ມາ ມາ ຊັ້ນມາຫາໝີ່ແຫຼະ ກໍໃຫ້ນ້ອງເພິ່ນຕົ້ມເນາະ. ມາ ມາ ເມືອເບິດຈຸຄົນບາດນີ້. ໂອ້ຍເນາະ ບໍ່ໜໍ່ໄມ້ນີ້ ເບິ່ງ ຫາໝີ່ກ່ອນພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນກ່ອນ. ບໍ່ສຽງ. ຫື ໃຊ່ບໍ່ສຽງ? ເອົານີ້ ເອົາ ໄປເມືອຕົ້ມເດີ. ໂດຍ ເອົາລະ ຂອບໃຈ. ໄປຕົ້ມກິນແລງເດີ. ໂດຍ. ນີ້ແຫຼະ ລະບ່າວກໍບໍ່ໄດ້ມີຫຍັງ ມີແຕ່ໝີ່ນີ້ແຫຼະເນາະ. ໂດຍ. ເປັນຈັ່ງໃດ ເຮົາກໍຄືກັນ ບໍ່ມີຂອງຝາກໃຫ້ລະບ່າວ. ໂອ້ ນີ້ຫຼາຍໆເລີຍນີ້ ເມື່ອນີ້ຊ່ຳຕົ້ມມາແລງນີ້. ໂດຍ. ຫຼາຍແລ້ວນີ້ ໂອ້ ຜັກກົງຜັກກູດພີ່ນ້ອງເອີຍເນາະ. ໂດຍ. ລະບ່າວໄປຖ່າຍມື້ໃດ ລະບ່າວກໍໃຫ້ໝົດ. ໂດຍ. ລະຂ້ອຍກໍບໍ່ມີຊິຝາກ. ໃຫ້ລາວ ບໍ່ເປັນຫຍັງດອກເນາະ. ໂດຍ ມີແຕ່ມີຈັ່ງຝາກ ບໍ່ມີກໍບໍ່ເປັນຫຍັງເນາະ. ໂດຍ ໄດ້ຫຼາຍແລ້ວມື້ນີ້ ທັງນ້ອງນ້ຳກັບອັນດາ ນ້ອງໄມ້ນ້ອງທາຍເພິ່ນໄປຫາໃຫ້ເນາະ. ໂດຍ ເປັນໜໍ່ໄມ້ພີ່ນ້ອງເອີຍ ໝາກພິກໝາກພາຍເນາະ. ເຮືອນຫຼັງນີ້ກ່ອນພີ່ນ້ອງເອີຍເນາະ ບັກໃຫຍ່ໜຶ່ງ ມື້ໃດເດ້ຊິໄດ້ຂຶ້ນນີ້ເນາະ ໃກ້ແລ້ວນີ້ ບໍ່ເຫິງເດ້ນີ້. ໂດຍ ຍໍຂຶ້ນແລ້ວພີ່ນ້ອງເອີຍ ຂຶ້ນເຮືອນຂຶ້ນຊານເນາະ. ຫຼັງໃຫຍ່ຫຼັງງາມດີພີ່ນ້ອງເອີຍເນາະ ເຮືອນງາມເນາະ. ໂດຍ ຄັກໆ ພີ່ນ້ອງເອີຍ. ເອົາ ທັງມີຍັງບໍ່ມີ ມີແຕ່ດິນທາງນີ້ພີ່ນ້ອງເອີຍ ເຮືອນຊານຈັກຍາມໃດເນາະ ມີບຸນວາສະໜາກໍມີຄືໝູ່ຄືຄູ່ ຖ້າບໍ່ມີບຸນບໍ່ຮອດຈອບບໍ່ເຖິງກໍບໍ່ມີຄືໝູ່ຄືຄູ່ເນາະ. ໂດຍ ເຮັດຈັ່ງໃດກໍຢູ່ຫຼັງເກົ່າກໍຢູ່ ມີໄມ້ອີ່ຫຍັງພໍດີໆ ກໍລົງໄປປຸກຢູ່ດິນເຮົາເອງບາດນີ້ເດີ. ໂດຍ ເຮັດຈັ່ງໃດຊະພີ່ນ້ອງເອີຍ ເຮົາມີດິນມີດອນ ເຮົາກໍຕ້ອງຍ້າຍລົງພຸ້ນແຫຼະບາດນີ້ເນາະ. ໂດຍ ໄດ້ດິນເປັນຂອງຕົວເອງແລ້ວ. ໂດຍ ໂດຍ ໄປຊະ ລາວບ່າວຊິເດີນທາງແລ້ວບາດນີ້ເດີ. ໂດຍ ສະບາຍດີ. ພໍ້ກັນໃໝ່ພຸ້ນແຫຼະ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ຮອດເຮືອນຮອດຊານ ຮອດລູກຮອດເຕົ້າເດີນາບ່າວ. ໂດຍ ໂອເຄ ໄປເນາະ ໄປຕົ້ມກິນແລງເດີ. ໂດຍ ໂອເຄ ໂອເຄ ມາເທື່ອໜ້າພໍ້ກັນໃໝ່ພີ່ນ້ອງເອີຍເນາະ. ຍ່ອຍພີ່ນ້ອງເອີຍ ໄປຊະພີ່ນ້ອງເນາະ ສຳລັບມື້ນີ້ກໍລ່ຳລາເດີເນາະ ເຂົ້າມາຫານ້ອງອອຍກ່ອນກັບພີ່ນ້ອງເອີຍເນາະ. ຖືວ່າດິນດອນຕອນຫຍ້າກໍປັບຮຽບຮ້ອຍ ແລ້ວກໍເພິ່ນກໍປົວແປງໃຫ້ມັນພຽງເນາະ ປັບໃຫ້ມັນດີເນາະ. ກໍແຕ່ວ່າມັນກໍຝົນຕົກມາ ນ້ຳມັນກໍເຊາະໄປ ໂຕທີ່ວ່າເພິ່ນດັນລົງໄປຂ້າງລ່າງນະພີ່ນ້ອງ ເພາະວ່າດິນມັນບໍ່ແຈະບໍ່ພຽງເດ້ເນາະ. ເອົາ ຈັ່ງໃດກໍພົບພໍ້ກັນໃໝ່ເນາະ ສຳລັບມື້ນີ້ເດີນທາງພໍ້ກັນຢູ່ບ້ານ ບາດນີ້ພີ່ນ້ອງເອີຍເນາະ. ເມືອຫາລູກຫາເຕົ້າ ຫາລູກຫາເມຍເນາະ ດົນນານແລ້ວພີ່ນ້ອງ ຮອດເຖິງແລ້ວເນາະ. ໄປ ສຳລັບມື້ນີ້ໄປແລ້ວ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຮ້ອນອີ່ຫຼີ ໄປ.